ມາພີ່ນ້ອງ ດຽວມື້ນີ້ລີຊິພາມາຣີວິວບ້ານແມ່ປ້າກັບພໍ່ລຸງຂອງລີເດີ. ອັນນີ້ຊິເປັນບ້ານທີ່ວ່າຢູ່ເຂດນອກ ແຕ່ວ່າພັດທະນາແລ້ວ ພັດທະນາ ແຕ່ວ່າເສັ້ນທາງນີ້ກໍຄືແບບ ໂອ້ໂຫ ນີ້ຊິມີໄຟຟ້າ ຊິມີໂທລະໂຄ່ງ ຄືແບບປົກກະຕິບ້ານຂອງເຮົາເລີຍ ແຕ່ວ່າຕ່າງແຕ່ວ່າຢູ່ເຂດນອກເດີ. ອັນນີ້ຊິເປັນພໍ່ລຸງຂອງລີ ກັບຜູ້ນັ້ນກໍຊິເປັນແມ່ປ້າ ອັນນີ້ກໍແມ່ປ້າຄືກັນ. ປ້າ ເດັກໆ ເດັກໆ ມານີ້ໄວ້ ຊິໃຫ້ກິນຂະໜົມ. ກໍຄືລີຊື້ຂະໜົມມາໜ້ອຍໜຶ່ງ ຊິມາຢາຍເດັກນ້ອຍ ແຕ່ວ່າຍັງໜ້ອຍໜຶ່ງຊື່ໆ ໃຫ້ຜູ້ລະໜ້ອຍ. Degon biarlah. Biar people ນະ. ນີ້ກໍຄືລີແບບຄິດວ່າເດັກນ້ອຍບໍ່ຫຼາຍນະ ຄິດວ່າມັນເປັນບ້ານນ້ອຍ ແຕ່ວ່າມາຮອດປຸບກໍຄື ປ້າ ທຸກຄົນ ຄືແບບຢູ່ນອກຫັ້ນນະ ເສັ້ນທາງເຂົ້າມານະ ຄືວ່ານ້ອຍ ແຕ່ວ່າເຂົ້າມາຢູ່ນີ້ນະ ກໍຄື 90 ປາຍຄອບຄົວ. ອໍ ຫຼາຍຢູ່ເດ້. ນີ້ ເດັກຄົນນັ້ນ Degon an, degon ke ba ko kon pe yo. ຂອບໃຈເດີ ຂອບໃຈ ຂອບໃຈເດີ. ກໍຄືເປັນບ້ານທີ່ວ່າກວ້າງແຮງ ແຕ່ວ່າກະທາງພຸ້ນ ທາງນີ້ກະຊິມີໂຮງຮຽນ ໂຮງຮຽນເຂົາເຈົ້ານະໂຄດໃຫຍ່. ພໍ່ລຸງຂອງລີນະ ຊິເປັນນາຍບ້ານຢູ່ບ້ານນີ້ກໍ ນີ້ ດຽວພາມາເບິ່ງກ່ອນວ່າຢູ່ພຸ້ນຊິຍັງມີເດັກນ້ອຍກັນບໍ່. ບໍ່ແມ່ນເຂົາເຈົ້າໄປໄຮ່ເບິດຫວາ? ກໍຄືໂມງນີ້ຫັ້ນນະ ປະມານ 7-8 ໂມງ ແຕ່ວ່າຄົນຢູ່ບ້ານນະກໍຄືເກືອບຊິບໍ່ມີຫຍັງ ເຫຼືອແຕ່ເດັກນ້ອຍກັບແມ່ເຖົ້າທີ່ວ່າຍັງໄປໄຮ່ບໍ່ໄດ້ໄກນັ້ນ ກໍຄືໄປໄຮ່. ເຮັດໄຮ່ຢູ່ນີ້ນະ ໂຄດຂອງໂຄດມ່ວນ. ການລີໄປເບິ່ງເຂົາເຈົ້າໄປໄຮ່ນະ ກໍຄືແບບໄປທຸກຫຼັງຄາເຮືອນສຸເຈົ້າ ຄືແບບຢູ່ແຖວນີ້ເຂົາເຈົ້າຊິເຮັດໄຮ່ເປັນຫຼັກຫັ້ນນະ ແຕ່ວ່າມ່ວນ ບໍ່ເມື່ອຍ ເພາະວ່າເຂົາເຈົ້າໄປຊ່ວຍກັນ ແລ້ວແຕ່ລະມື້ໄປນະ ກໍຄືເຕັມທາງເລີຍ ໂອ້ ສາມັກຄີກັນ. ໂອ້ ນ້ອງອາກຶອາກອນຍາຕາ ເດັກນ້ອຍຫຼາຍແທ້ຫຼາຍວ່າ ຄັນຮູ້ແນວນີ້ລີຊິໄດ້ຊື້ຂະໜົມມາຫຼາຍໆແຫຼະ ຕາມງົບພີ່ນ້ອງ. ໄປ ໄງຈັນເບີຂະໜົມເຮີ ເບີກ້ອນສອງກ້ອນ ເອື້ອຍປ້າມາ ແມ່ ສອງກ້ອນນະ ປີໂປ້ສອງອັນ. ລີຊື້ແຕ່ປີໂປ້ກັບຂະໜົມກ້ອນມາແຕ່ສອງຖົງ ຄືບ້ານແຕ່ລະບ້ານທີ່ວ່າລີໄປມັນຊິນ້ອຍຫັ້ນນະ. ນີ້ເປັນບ້ານນ້ອຍ ແລ້ວກໍມີເດັກນ້ອຍນ້ອຍ ແຕ່ວ່າມາຊຸດນີ້ກໍຄືເດັກນ້ອຍຫຼາຍແຮງ. ໂອ້ ເດັກນ້ອຍປະມານ 4-5 ປີ ຫຼືວ່າ 7-8 ປີກໍຮູ້ເອົານ້ອງເລີຍທຸກຄົນ ຢູ່ເຂດນອກຈັ່ງຊີ້. ເອົາ ນະ ບັກນີ້ ນີ້ແຫຼະ ເດັກປີໂປ້ແມ່ອັນ ຍາຍຄົນອັນ ໄປ ເບິ່ງປ້າມາຂະໜົມແດ່ນ້ອງແຍ່ໆ. ໂອ້ ເຮືອນກະເກົ່າຢູ່ແຖວນີ້ນະ ມີແຕ່ເຮືອນງາມໆ ພີ່ນ້ອງ. Dek, kon moi. An me dek kebar. An hen dek moi. ປ້າ ເຮືອນກວ້າງຢູ່ທຸກຄົນ. ນີ້ ເບິ່ງແຕ່ແມ່ເຖົ້າ ພາກັນນັ່ງຈຸ້ມກັນແບບນັ້ນເລີຍ. ໂອ້ ຍາຍມາເຖົ້າເດະແນ່ ນ້ອງແຍະ ໄປຢາຍໃຫ້ແມ່ເຖົ້າກ່ອນຢ່າງໜ້ອຍໜຶ່ງ. ໂອ້ ຂະໜົມກໍຢ່າງແຍະ. ປ້າເຊິ່ງຊິຍາຍບໍ່ມັກ ໄປເງິນກ່ອນ. ໂອ້ ບໍ່ມີອໍເຣບະ ດີຢູ່ ມັງແບນດີຢູ່ ອັນນີ້ຮັກສາເນາະ. ໂອ້ ປະໂລຍເດ້ນ້ອງ ບາງອັນຢັດເຜົາຕູບເຜົາກາງ. ໂອ້ ອັນນີ້ກໍຄືເປັນແມ່ເຖົ້າທີ່ວ່າຢູ່ທາງເຂດນອກ ກໍຄືຊິເປັນແບບນີ້ເລີຍທຸກຄົນ. ຄົນທີ່ວ່າເປັນລຸ້ນລູກລຸ້ນຫຼານກໍໄດ້ໄປເຮັດໄຮ່ ແລ້ວກໍແມ່ເຖົ້າໃຫ້ເບິ່ງຫຼານຢູ່ເຮືອນ. ຜູ້ໜຶ່ງນະເອົາຫຼານຄືລີວ່າແຫຼະ ເປັນສີ່ຫ້າຄົນ. ແມ່ເຖົ້າເອົາສີ່ຄົນ ສີ່ຄົນ. ໂອ້ ເກັ່ງໆໆ ສາມຄົນ. ດຽວ ໂອ້ ເຈາະອະໄລກັນເນາະ ດຽວລີຊິພາມາທົວອີກເທື່ອໜຶ່ງ ກໍຄືປ້າ ທຸກຄົນ ເຮືອນຢູ່ແຖວນີ້ນະ ເຮືອນບ້ານ ເຮືອນຫຼັງບ້ານຊ່ອງນະ ຄືຊິເປັນລັກສະນະນີ້ເດີ. ອັນນີ້ຊິເປັນເຮືອນແບບດັ້ງເດີມ ອັນນີ້ນະ ເຂົາກັບໝູ່ເຮົາແຕ່ກີ້ ກໍຄືຊິເປັນລັກສະນະນີ້. ແຕ່ວ່າເຮືອນທີ່ວ່າເປັນພຸ້ນ ຫຼັງຄາທາງພຸ້ນນະ ກໍຄືຊິແມ່ນເຮືອນແບບປະຍຸກແລ້ວ ເຮືອນແບບສະໄໝດຽວນີ້ແລ້ວ. ແຕ່ວ່າທາງນີ້ກໍຄືແບບຍັງເປັນແບບເຮືອນຂອງເຮົາຕັ້ງແຕ່ນ້ອຍມາ ກໍຄືຕັ້ງແຕ່ນ້ອຍລີກໍຊິຢູ່ເຮືອນແບບນີ້ຄືກັນ. ນີ້ເປັນເຮືອນທີ່ວ່າເປັນໄມ້ ໄມ້ທີ່ວ່າເຮັດແບບສະບາຍເລີຍທຸກຄົນ. ເຮືອນແບບນີ້ກໍຄືຊິບໍ່ຮ້ອນເລີຍ. ໂອ້ ບ້ານນະ ຈົນສຸດທາງພຸ້ນຍັງບໍ່ສຸດເທື່ອ. ໂອ້ ສະບາຍ ສະບາຍມາແລ້ວ ຂະໜົມປະເສື່ອມເລີຍ. ເອີຍ ອີກອະ. ໃຈ.